ຂໍຈະເລີນພອນ ສັດທາຍາດໂຍມ ຊ່ວງເຊົ້າ ມື້ນີ້ຂຶ້ນ 15 ຄ່ຳ ເດືອນ 10 ປີ ພ.ສ. 2567 ເນາະ. ມື້ນີ້ກະເປັນມື້ບຸນເຂົ້າສາກ ຫຼືວ່າເປັນປະເພນີບຸນເດືອນ 10 ເພັງເນາະ ກະບັນຈົບຄົບຮອບມາອີກໜຶ່ງປີ. ມື້ນີ້ກະອາຈານມາຕັກບາດທີ່ບ້ານນາເຮືອງເນາະ ກະຈະເລີນພອນ ຕັກບາດທີ່ບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ກະສັດທາຍາດໂຍມກຳລັງທະຍອຍລົງມາເນາະ ອີກບໍ່ພໍເທົ່າໃດນາທີກະຊິໄດ້ເຂົ້າສູ່ພິທີທາງສາສະໜາເນາະ. ເບິ່ງແລ້ວກໍຢ່າລືມກົດຕິດຕາມຊ່ອງອາຈານແດ່ເດີ ເພາະວ່າຈະໄດ້ຕິດຕາມຄລິບໃໝ່ໆ ອັບເດດຂໍ້ມູນຂ່າວສານ ສະຖານະການບ້ານເມືອງຕ່າງໆ ລົງໃນຊ່ອງເນາະ. ປະເພນີບຸນເຂົ້າສາກກໍເປັນປະເພນີອີກປະເພນີໜຶ່ງຂອງຮີດທີ 10 ຂອງປະເພນີລາວເຮົາເນາະ ເຊິ່ງມີຄວາມໝາຍ ຄວາມສຳຄັນໃນການທຳບຸນ ກໍເພື່ອເຮັດອຸທິດໃຫ້ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວເນາະ. ຖືວ່າເປັນຄວາມເຊື່ອມາແຕ່ບູຮານນະການ ທີ່ພໍ່ແມ່ຄູບາອາຈານເຮົາເຄີຍເຮັດມາເນາະ. ຄວາມໝາຍຄວາມສຳຄັນກໍຄືເປັນການເຕົ້າໂຮມຄວາມສາມັກຄີພາຍໃນບ້ານ ພາຍໃນບ້ານ ພາຍໃນເມືອງ ໃຫ້ສັດທາຍາດໂຍມ ຫຼືວ່າພຸດທະບໍລິສັດໄດ້ທຳບຸນທຳທານເນາະ. ໃນໜຶ່ງເດືອນ ໃນທີ 12 ຂອງ 14 ເຮົາກໍຈະມີການທຳບຸນໜຶ່ງຄັ້ງໃນເດືອນໜຶ່ງເນາະ. ເພາະວ່າປະເພນີຄົນລາວເຮົາກໍບໍ່ຄ່ອຍໄດ້ເຂົ້າວັດຟັງທຳເນາະ. ຂໍແຜ່ນ້ຳອົກນ້ຳໃຈ ຄວາມຜູກພັນເນາະ ໃນປະເພນີກໍຄືການສ້າງນ້ຳກະທຳບຸນເພື່ອອຸທິດໄປໃຫ້ຍາດຕິພີ່ນ້ອງຜູ້ລ່ວງລັບໄປເນາະ ກໍຄືເຮັດໃຫ້ຜູ້ທີ່ລ່ວງລັບໄປໂລກໜ້າ ເຮົາຜູ້ເປັນລູກຫຼານກໍໄດ້ທຳບຸນອຸທິດໃຫ້ທຸກປີ ທຸກປີ ບຸນເຂົ້າປະດັບດິນ ແລະ ບຸນເຂົ້າສາກ ກໍແມ່ນເຮັດກັນມາແບບນີ້ທຸກປີເນາະ. ໃຫ້ຄຸນຄູເຖິງສົ່ງ ໄປທາງໃດກໍຂໍໃຫ້ຄຸນຄູຊູເຈົ້າ ຕາມການບອກເລົ່າໃນພຸດທະປະຫວັດ ສະໄໝພະເຈົ້າພິມພິສານເນາະ ມີຍາດຕິພີ່ນ້ອງພະເຈົ້າພິມພິສານທີ່ລ່ວງລັບໄປ ຕອນທີ່ຍັງມີຊີວິດຢູ່ ໄດ້ໄປລັກເອົາຂອງສົງ ຕາຍໄປກໍເລີຍໄປເປັນເປດ ສຸດທ້າຍກໍມາຂໍສ່ວນບຸນຈາກຍາດຕິພີ່ນ້ອງ ກໍຄືພະເຈົ້າພິມພິສານ ຈຶ່ງໄດ້ເປັນມູນເຫດຂອງການເຮັດບຸນເຂົ້າປະດັບດິນ ບຸນເຂົ້າສາກ ຈົນມາເຖິງປັດຈຸບັນນີ້ເນາະ. ຄຸນປະເສີດພະເຈົ້າ ທີ່ນຳໄດ້ສິ່ງມາທຳສູ່ເດີ ຈົ່ງຍາດໂຍມ ຂໍແຜ່ນ້ຳອົກນ້ຳໃຈນຳ ໃຜມາທາງບ້ານ ມາຕໍ່ ມາຕໍ່ເດີ ຍອດດອກ ກະກຳລັງໄຫຼລົງມາເນາະ ສັດທາຍາດໂຍມເນາະ ກະຊິ ຂໍແຜ່ນ້ຳອົກ ສິນນີ້ກະຊິບໍ່ຫຼາຍປານໃດເນາະ ເພາະວ່າມັນເປັນບຸນທີ່ຫຼຸດຈາກບຸນເຂົ້າປະດັບດິນ ຕອນເຂົ້າປະດັບດິນກະຊິຫຼາຍກວ່ານີ້ເນາະ. ທຸກປີ ທຸກປີ ບ້ານນາເຮືອງເຮົາກະແບບນີ້ແຫຼະ ເປັນຮີດຄອງປະເພນີທີ່ປະຕິບັດສືບສານກັນມາຫຼາຍເຊັ່ນຄົນເນາະ. ເບິ່ງແລ້ວກໍຢ່າລືມກົດຕິດຕາມຊ່ອງອາຈານແນ່ປັນຍາ Channel ເນາະ ເພື່ອເປັນຂວັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສາທຸເດີ ເຈົ້າທ່ານມາແລ້ວກໍຂໍໃຫ້ເຈົ້າອອກຈາກບ້ານ ປະເພນີປະຕິບັດກໍຜູກພັນກັບຮີດຄອງປະເພນີແບບສະບາຍໆ ບ້ານນອກບ້ານນາໃຫຍ່ເນາະ. ກໍອະນຸໂມທະນາສາທຸ ສັດທາຍາດໂຍມ. ໃຜກໍອອດສອນໃຫ້ຢູ່ດີ